ເອົາ ກາບທັກທາຍສະບາຍດີກັບເຊົ້າວັນໃໝ່. ມື້ນີ້ກໍເປັນວັນທີ 30 ເນາະ ມາຫຼັງສວນຄືເກົ່າພີ່ນ້ອງ. ບໍ່ໄດ້ຍິງປາດອກມື້ນີ້ ມາຍ່າງຫຼິ້ນຫຼັງສວນ ມາຫາເບິ່ງຜັກນີ້ນະ. ນີ້ເຂືອອອກແລ້ວ ດຽວຊິໃຫ້ເບິ່ງ. ນີ້ພີ່ນ້ອງ ເຂືອກຳລັງດອກເລີຍນີ້ ຕົ້ນນ້ອຍໆໜຶ່ງ. ນີ້ ເຫັນບໍ່ ລູກມັນນີ້ ລູກໜຶ່ງ ແລ້ວກະນີ້ໆໆ ລູກໜຶ່ງ ເຫັນບໍ່? ເບິ່ງດອກມັນງາມເລີຍພີ່ນ້ອງ. ໂອ້ໂຫ ສາມຕົ້ນ ຜູ້ຕົ້ນໜຶ່ງ ພໍໄດ້ກິນຢູ່ ກໍປູກໄວ້ກັນນະ ຫົວຂ່າ. ນີ້ໃບກະເພົາເດີນີ້ ນີ້ໃບມະກູດ ໃບມະກູດນີ້ຄົນເດັດຫຼາຍ ມັນຊິຕາຍໝົດແລ້ວພີ່ນ້ອງເອີຍ. ຕົ້ນມະນາວຫຼາຍເລີຍເດ້ ຕົ້ນມະນາວນີ້ ແຖບນີ້ມີແຕ່ຕົ້ນມະນາວໝົດ. ວ່ານັ້ນຕັດຫຍ້າໄປໄດ້ໜ້ອຍໜຶ່ງນີ້ ຕັດຫຍ້າໄປເມື່ອວານ. ມະນາວກໍກຳລັງໝາກເລີຍ ຕອນນ້ອຍໆນີ້ເນາະ. ເບິ່ງ ໂຕນີ້ເປັນພວງຊີ້ ແຕ່ສູ້ລິມຄອງບໍ່ໄດ້ ໝາກນີ້ເດ້ ມີແຕ່ຂີ້ດິນ ຕິດດິນເລີຍພີ່ນ້ອງ. ຕັດຫຍ້າເມື່ອວານນີ້ ສົງໄສພວກຂີ້ດິນຖືກນະ ລູກໜຶ່ງ. ຂ້າງລ່າງລູກໜຶ່ງ ຖ້າມັນມາອີກຄັ້ງນີ້ ປໍດອກ ບໍ່ ຍັງບໍ່ໄດ້ໃສ່ປຸ໋ຍພີ່ນ້ອງ. ຕັດຫຍ້າກ່ອນ ຕັດຫຍ້າແລ້ວ ແລ້ວວ່າຊິໃສ່ປຸ໋ຍ ໃສ່ປຸ໋ຍໃຫ້ໝາກເລັ່ງຕົ້ນນຳ ໃສ່ປຸ໋ຍໝາກນຳ. ບັນຍາກາດຫຼັງສວນກໍຖືວ່າດີເດີ ເຊົ້າມື້ນີ້ ຕົ້ນມ່ອນ ນີ້ຕົ້ນຂີ້ເຫຼັກເດ້ນີ້ ນີ້ ທີມງານເອົາມາປູກ ນີ້ກຳລັງໃຫຍ່ເລີຍພີ່ນ້ອງ. ໃຫ້ຕົ້ນຂີ້ເຫຼັກ ມີຍອດແຫຼະ ນີ້ຍອດງາມເລີຍ. ແກງໃສ່ຫອຍຈູບ ຫຼືຫອຍຂົມຫັ້ນແຫຼະ ແຊບພີ່ນ້ອງ. ໄປກັບຫ້ອງ ຫາທຳງານກ່ອນ. ດຽວຊິໃຫ້ເບິ່ງຜົນລະໄມ້ອີກອັນໜຶ່ງ. ໂອ້ ໄກ່ ໄກ່ກໍຍັງບໍ່ໃຫຍ່ພີ່ນ້ອງ ກຳລັງຂຶ້ນງາມໆ. ຫຍ້າແຖວນີ້ຕັດແລ້ວແຫຼະ. ພຸ້ນ ຊຸດໜຶ່ງຢູ່ພຸ້ນ. ໂຕນີ້ຊື້ມາ ໂຕນີ້ 200 ບາດ. ນີ້ກໍບໍ່ໃຫຍ່ປານໃດດອກ ປະມານ 3-4 ເດືອນໄດ້ ໂຕນີ້. ລູກບັກເພັດຈະໝວກໂຕນີ້ ໂຕພຸ້ນກໍ ພຸ້ນ ຫຼາຍອີ່ຫຼີໄດ໋ ໄກ່ໄດ໋ ແຕ່ມັນຍັງນ້ອຍ ມັນຍັງບໍ່ໃຫຍ່ວ່າ. ສ່ວນໃຫຍ່ຍັງມີແຕ່ໄກ່ແມ່ພີ່ນ້ອງ ໄກ່ຜູ້. ນີ້ຊິມາເບິ່ງລູກອັນນີ້ ລູກໝາກມ່ອນນີ້. ເອີຍ ບໍ່ ເວົ້າຜິດແລ້ວພີ່ນ້ອງ ວ່າລູກໝາກມ່ອນ. ໂອ້ຍ ມັນຄ້າຍໆກັນ ຊື່ມັນຄ້າຍໆກັນ. ລູກມ່ອນ ເລມອນພີ່ນ້ອງ. ອັນນີ້ມະນາວເດີ ນີ້ ນີ້ກຳລັງອອກເລີຍພີ່ນ້ອງ ນີ້. ໂອ້ ຕົ້ນນີ້ຫຼາຍເວີຍມະນາວນີ້. ອັນນີ້ກໍກຳລັງດອກ ເຫັນບໍ່ ດອກ. ນີ້ລູກເລມອນນີ້ ນີ້ ແມ່ນບໍ່? ເຈົ້າວ່າແມ່ນບໍ່? ປໍ ຕົ້ນໃຫຍ່ນີ້ກຳລັງອອກເລີຍພີ່ນ້ອງ. ນີ້ໂຕໃຫຍ່ກໍມີນີ້. ຫຼາຍອີ່ຫຼີເດ້. ຕົ້ນເລມອນນີ້ຈັກຕົ້ນ? ດຽວຂ້ອຍຊິນັບເບິ່ງ ໜຶ່ງ ສອງ ສາມ ສີ່ຕົ້ນ ຫ້າຕົ້ນພີ່ນ້ອງ. ໂອ້ ຕົ້ນນີ້ຍັງຕົ້ນນ້ອຍໆ ຄືຫຼາຍແທ້ນີ້. ພີ້ ຂ້າງລ່າງພີ້ ໂອ້ ຫຼາຍລູກເດີໂຕນີ້. ອໍ ກຳລັງອອກກໍມີພີ່ນ້ອງເອີຍນີ້ ດອກນີ້. ພີ້ ຕົ້ນນີ້ກໍຫຼາຍ. ເຮັດຈັ່ງໃດພີ່ນ້ອງ ເລມອນນີ້ ຖ້າເຮົາບໍ່ມີໝາກນາວນີ້ ເອົາໄປໃສ່ສົ້ມຕຳໄດ້ບໍ່? ໃສ່ຕຳບັກຫຸ່ງໄດ້ຢູ່ມັ້ງ ຂ້ອຍວ່າເນາະ. ມັນສົ້ມຢູ່ໃດ໋. ຫຼາຍອີ່ຫຼີພີ່ນ້ອງ. ບັນຍາກາດຫຼັງສວນ ໂອ້ ຖືວ່າໂອເຄພີ່ນ້ອງ ຕອນເຊົ້າ. ນີ້ກໍຄຶ້ມຟ້າຄຶ້ມຝົນຢູ່ ຊິຕົກບໍ່? ໂອ້ ໄກ່ຂ້ອຍ ຫ້ອຍລ້ຽງຢູ່ພຸ້ນ ເຫັນບໍ່? ພີ້ຊຸດໜຶ່ງ ໂອ້ ກຳລັງຍ່າງກິນຫຍ້າຢູ່. ໂຕນັ້ນເຈົ້າລົດຖັງກຸມານຈີນໂຕນັ້ນ. ລິບນີ້ກໍໃຫ້ເບິ່ງຊ່ຳນີ້ແຫຼະພີ່ນ້ອງ ບັນຍາກາດ. ໄປກ່ອນ ຫາທຳງານກ່ອນຄັບຜົມ. ກາບສະບາຍດີພີ່ນ້ອງສູ່ຄູ່ສູ່ຄົນເດີ. ບາຍບາຍ ໄປລະ.